ມມຶງແດ່ ເປັນຫຍັງຜູ້ຊາຍມີເມຍຢູ່ແລ້ວ ຄືມັກມີເມຍນ້ອຍ? ເອົ້າ ມັນກະຊິມີຫັ້ນແລ້ວ ເຊີງ ເຊີງກັນຍາມໃດກະເມຍໃຫຍ່ຄັບ. ໂອ້ຍ ຟ້າວເຊີງນະ ຟ້າວເຮັດຟ້າວແລ້ວ ຟ້າວໄປເຮັດທາງອື່ນພຸ້ນ ລຳຄານເຂົາ. ເມຍນ້ອຍໂຢ ເມຍນ້ອຍ ເອົາໃດກະເອົາໂລດ ເອົາຫຼາຍໆເທື່ອ ເອົາຫຼາຍໆທ່າແຮ່ງດີ. ເອົາຈັກສາມເທື່ອສີ່ເທື່ອໃຫ້ເດີອ້າຍ ມັນກະແຮ່ງມັງແລ້ວ. ອ້າວ ລູບຂາໜ້ອຍໜຶ່ງກະຄາງເລີຍ. ພັດເມຍໃຫຍ່ເດ້ ຂະໜາດເດົາເບິ່ງແຮງມັນຍັງບໍ່ຄາງ ໜ້າຕາມັນບໍ່ໄດ້ຍືດບໍ່ໄດ້ຍິກຫຍັງເຊີຍ. ອີກທ່າ ທ່າໜຶ່ງທີ່ເມຍໃຫຍ່ບໍ່ເຄີຍເຮັດໃຫ້ຜົວ. ທ່າຫຍັງ? ອ້າວ ສົມມຸດອັນນີ້ຂອບຕຽງເນາະ ອັນນີ້ຂອບຕຽງ ຊາຍມັນກະຢືນຂຶ້ນ ຜູ້ຍິງຄຸກເຂົ່າລົງ ມັນກະອົມ ຂີ້ສົ່ງມາ ມັນກະອົມນຳຜູ້ຊາຍ ອົມຍັ້ງໄວ້. ໂອ້ຍ ເຂົ້າໃຈແລ້ວບໍ່? ຄືຊິມັກເນາະ. ອ້າວ ຂະໜາດກູຍັງມັກ ຄວາມຝັນຜູ້ຊາຍມັນຫຼາຍຄົນ ມັນມັກຈັ່ງຊີ້ແລ້ວ ແຕ່ຜູ້ຍິງບໍ່ໄດ້ເຄີຍເຮັດໃຫ້ເຂົາ. ບໍ່ ເຂົາກະເລີຍໄປເອົາເມຍໃໝ່ ໄປເຊີງທາງນອກ. ລູບຂາກະ ໂອ້ຍ ຂະໜາດຍັງບໍ່ໄດ້ເຊີງ ເອົາມືບາຍຮີມັນຊື່ໆນີ້ ມັນຍັງຄາງແລ້ວ ມັນຍັງຊິຕາຍແລ້ວ. ອັນຜູ້ສາວນ້ອຍຫັ້ນ ຊະບໍ່ ເມຍໃຫຍ່ໂລດ ສ້າງ ຖັງແລ້ວກະຍັງບໍ່ຄາງ ແຕ່ເມຍນ້ອຍລູບ ເອົາມືລູບນີ້ລູບແຕະມືຊື່ ມືຄາງໄປ. ໂອ້ຍ ກະຕື່ນເຕັ້ນແລ້ວ ກະເຊີງສົບຄຸຍເຂົາ ມັນຊິຄາງສ່ຳໃດເຂົາວ່າ. ຄືຊິມັກແຮງເນາະ. ອ້າວ ມັກແຫຼະເນາະ. ກູໝາຍເຖິງມຶງຫັ້ນ. ກູບໍ່ເຄີຍ. ມຶງບໍ່ຕ້ອງມາເວົ້າ.